ອັບເດດລ່າສຸດ ໜ້າຖ້ຳກາຍເປັນແບບນີ້ ມີອ້າຍນ້ອງຕຳຫຼວດທະຫານ ເພິ່ນຍາມປະຈຳຢູ່ຫັ້ນ ໄດ້ເຂົ້າໄປຖ່າຍພາບບັນຍາກາດລ່າສຸດມາໃຫ້ພວກເຮົາໄດ້ຊົມ. ໂອ້ ໜ້າຫົດຫູ່ໃຈຫຼາຍ. ສະບາຍດີ FC ແຟນຄລັບທຸກໆທ່ານ ທັງຝັ່ງໄທຝັ່ງລາວ ມາພົບມາພໍ້ກັນອີກແລ້ວ. ຄລິບນີ້ທ່ານຜູ້ຊົມ ເຫັນຄລິບເລັດລອດອອກມາ ເຊິ່ງເປັນທີມງານອ້າຍນ້ອງທະຫານທີ່ຖືກແຕ່ງຕັ້ງໃຫ້ໄປຍາມດູແລສອດສ່ອງຄວາມປອດໄພຢູ່ບໍລິເວນໃກ້ຄຽງຖ້ຳນັ້ນ ທ່ານຜູ້ຊົມ. ເພິ່ນໄດ້ເຮັດຕາມຄຳຮຽກຮ້ອງຕ້ອງການຂອງ FC ແຟນຄລັບ ໄດ້ໄປຖ່າຍເບິ່ງວ່າທຸກມື້ນີ້ມັນເປັນແນວໃດ, ໜ້າຖ້ຳເປັນແນວໃດ, ຍັງມີສິ່ງຂອງອັນໃດແດ່. ເພິ່ນກໍພາຍ່າງຂຶ້ນຕັ້ງແຕ່ຕີນພູໝູ່ບ້ານພັນໄຊຂຶ້ນໄປ ລົງຄ້ອຍລົງໄປ ແນມເຫັນປ່າກ້ວຍເນາະ, ແນມເຫັນປ່າກ້ວຍ. ກ່ອນຈະໄປເຫັນປ່າກ້ວຍ ກໍໄປພົບປະຊາຊົນໄປໄຮ່ໄປສວນ ກໍມີການຊັກກັນຖາມ. ຫຼາຍຄົນກໍບອກວ່າມັນມີຮູຈາກຖ້ຳນັ້ນມາປ່ອງອອກທາງບ່ອນລຸ່ມ ບ່ອນເຂົາເຈົ້າດຸດ ບ່ອນເຂົາເຈົ້າຈົກນີ້ວ່າຊັ້ນເດ້. ຫຼັງຈາກນັ້ນເພິ່ນກໍຕັດແວບໄປຍ່າງລົງພູກ່ອນຊິຮອດສວນກ້ວຍ. ໂອ້ຍ ຝົນຕົກ ໄດ້ປົດເກີບຍ່າງ ເປັນຕົມເປັນໂຄນເປັນຫຍັງຕ່າງໆ ທ່ານຜູ້ຊົມເອີຍ. ວິນາທີແລກທີ່ແນມໄປເຫັນປ່າກ້ວຍ ມັນຫົດຫູ່ໃຈຫຼາຍ. ໃຜຈະໄປຄິດໄປຝັນວ່າກ່ອນໜ້ານັ້ນປະມານ 3-4 ວັນ ແຖວນີ້ເຕັມໄປດ້ວຍຄົນຫຼັກຮ້ອຍ ເຫັນເຕັນຜ້າໃບ ເຕັນຜ້າບັດ ເອົາມາຄ້ຳ ເອົາມາມຸງ ມັດໃສ່ຕົ້ນກ້ວຍຕົ້ນນີ້ ມັດໃສ່ຕົ້ນໄມ້ຕົ້ນນັ້ນ. ຄົນຄຸກຄວາຍ ເຫັນກູ້ໄພໃສ່ຊຸດປະດານ້ຳ ແລ້ວກໍເຫັນຍາດຕິພີ່ນ້ອງມາກາບມາໄຫວ້ແຕ່ລະເຊົ້າແຕ່ລະແລງ. ແຕ່ວ່າມາເຖິງມື້ນີ້ວັນທີ 10 ເນາະ, ແຕ່ວ່າເຂົາເຈົ້າຖ່າຍມື້ວານນີ້ເອງ ວັນທີ 9 ພາບບັນຍາກາດເຫຼືອໄວ້ພຽງແຕ່ຄວາມຊົງຈຳ ແລະ ມົນຂັງ ເຮັດໃຫ້ຄົນທົ່ວໄປບໍ່ກ້າມາຢ້ຽມ ບໍ່ກ້າມາລອງ. ມາຍາມໃດກໍແນມເຫັນຂອງເສັ້ນໄຫວ້ ທູບທຽນ ຜົນລະໝາກລາກໄມ້ ລວມທັງຂະໜົມຂອງຕ້ອນ ເຮັດໃຫ້ຄົນໃຈບໍ່ແຂງ ບໍ່ກ້າຍ່າງກ້າວເຂົ້າມາເຂດນີ້ເດັດຂາດ. ລາຍລະອຽດໃຫ້ທຸກຄົນໄປຊົມຄລິບວິດີໂອດັ່ງກ່າວນີ້ກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ນັ້ນນະ ຢູ່ແຖວໃດ? ຢູ່ແຖວນີ້ ຢູ່ແຖວນີ້ລະ ແຖວກະເຕົາ ແຖວລົງມານີ້ລະ. ຮູນະ ຮູກໍບໍ່ແມ່ນປ່ອງເຊື່ອນັ້ນຕິ? ເອີ ນີ້ ຖ້ຳໂຕນັ້ນກໍ ປ່ອງໂຕບ່ອນເຂົາຈົກຫັ້ນຕິ? ຖ້ຳໂຕໄຟເນີນ ກັບໂນນນ້ຳຜາ. ເອີ ເຈີລົງນີ້ ລົງນີ້ຄື ໂອ້ຍ ຄືປະສົບການແຕ່ເຮົາກໍເມືອນີ້ ຕ້ອງຈຳເອົາຫົວສອງຄົນນີ້ມາຕິດທີ່ນີ້ ມັນຂຶ້ນນ້ຳ ເຮົາມີຕົ້ນປັນຍາ ສອງຄົນນັ້ນນະ. ທາງລົງພູ ໂອ້ ມັນບໍ່ໄດ້ງ່າຍໆ ກ່ອນຊິມາຮອດ. ດຽວນີ້ເຮົາກຳລັງຍ່າງລົງພູ ໃກ້ຊິຮອດປາກຖ້ຳແລ້ວ. ທາງຖືວ່າເປື້ອນ ເພາະວ່າມີຕົ້ນໄມ້ໃຫຍ່ສູງບັງຮົ່ມຢູ່ ເຮັດໃຫ້ແສງແດດເຂົ້າມາບໍ່ໄດ້. ບ່ອນທີ່ວ່າມັນແຫ້ງ ມີແຕ່ຟາກທາງນັ້ນພຸ້ນເນາະ, ຟາກພູເບື້ອງນັ້ນລົງໄປພຸ້ນລະແມ່ນທາງຈະແມ່ນແຫ້ງ ຂຶ້ນມາງ່າຍ ລົງງ່າຍ ແຕ່ວ່າຊັນ ທາງລຳບາກສຸດ. ໃສ່ເກີບແຕະເກີບຂີບນີ້ມາບໍ່ໄດ້ ເຮົາຕ້ອງໄດ້ໃສ່ເກີບຜ້າມາ. ອັນນີ້ໄອ້ທ່ອນໃສ່ເກີບຫັ້ນ ຊຸບມາ ຖືວ່າ ໂອ້ ລຳບາກແຮງ ໄດ້ປົດເກີບ ປົດເກີບເລີຍ. ເອົາເນາະ ຮອດປາກຖ້ຳແລ້ວຈັ່ງຊິຖ່າຍໃຫ້ເບິ່ງອີກ. ບັນຍາກາດບໍ່ມີຄົນແລ້ວພີ່ນ້ອງເອີຍ, ຄົນຖືວ່າໄດ້ຖອນໝົດແລ້ວ. ບໍ່ຄືແຕ່ກ່ອນ, ແຕ່ກ່ອນລະແມ່ນຄົນຫຼາຍເຕັມເລີຍ, ແຕ່ວ່າດຽວນີ້ບໍ່ມີຄົນຈັກຄົນແລ້ວ, ຖືວ່າເຂົາໄດ້ຖອນອອກມື້ວານນີ້ໝົດແລ້ວ. ບໍ່ວ່າຈະເປັນທີມກູ້ໄພລາວກໍໄດ້ຖອນອອກແລ້ວ ປະຊາຊົນກໍບໍ່ມີຈັກຄົນແລ້ວ. ອັນນີ້ລະແມ່ນໜ້າປາກຖ້ຳເນາະ ບ່ອນທີ່ວ່າຍັງມີຄົນສອງຄົນຕິດຢູ່. ນີ້ລະແມ່ນບ່ອນຮູເຂົາເນາະ ຮູທີ່ວ່າຄົນເຈັດຄົນລົງເຂົ້າໄປ ແຕ່ວ່າຍັງສອງຄົນຍັງບໍ່ທັນໄດ້ອອກມາ. ເອົາ ຖືວ່າຕອນນີ້ເຮົາໄດ້ມາຮອດໜ້າຖ້ຳແລ້ວເນາະທຸກຄົນເນາະ ກະຊິປະມານນີ້ໜ້າຖ້ຳ ເປັນຮູນ້ອຍໆ ບໍ່ໄດ້ເປັນຮູໃຫຍ່ ແລ້ວກະຈະມີເຄື່ອງເພິ່ນນຳມາເສັ້ນມາໄຫວ້ເນາະ ເພື່ອວ່າມາບະມາໃຫ້ໄດ້ພົບໄດ້ເຫັນສອງຄົນນັ້ນເນາະ. ຮູນ້ອຍແຮງ ຮູລົງພື້ນດິນພຸ້ນເນາະ ແລ້ວກໍມັນຊິມີນ້ຳຫຼາຍເນາະ. ຊ່ວງນີ້ຝົນຕົກຫຼາຍ ເຂົ້າບໍ່ໄດ້ເລີຍເນາະ ທີມກູ້ໄພເພິ່ນກໍໄດ້ຖອນໝົດ. ອັນນີ້ຊິເປັນບ່ອນນອນຂອງທີມກູ້ໄພໂຕຕໍ່ໄປນີ້ເນາະ ຄົນຕ່າງປະເທດນອນເນາະ. ແລະ ອີກບ່ອນໜຶ່ງເນາະ ທີມກູ້ໄພເພິ່ນ ຄົນໄທມານອນ ແລ້ວແມ່ນໂຕນັ້ນ ຈຸດໂຕນັ້ນເດ້ ບ່ອນມີແສງແດດ. ແຕ່ວ່າດຽວນີ້ນີ້ໄດ້ຖອນໝົດລະ ກະຊິປະມານນີ້ລະ ບໍ່ມີຄົນ ປະຊາຊົນກະບໍ່ມີຈັກຄົນລະ. ເອົາ ຖືວ່າ ຕ້ອງຂໍຂອບອົກຂອບໃຈເນາະ ອ້າຍນ້ອງທະຫານ ເພິ່ນມີຊື່ວ່າ ກໍໜ້າຈະແມ່ນທະຫານ ເຫັນໃສ່ເສື້ອເນາະ ມີຊື່ວ່າພູທອນ ຜູ້ບ່າວໄທບ້ານ ເພິ່ນໄດ້ຖືກປະຈຳການຢູ່ນີ້ ແລະ ຕອນທີ່ມີການກູ້ໄພ ເພິ່ນກໍໄດ້ມາຕະຫຼອດເນາະ ມາດູແລຮັກສາຄວາມປອດໄພ ເຊິ່ງເປັນຜູ້ຢູ່ເບື້ອງຫຼັງທີ່ບໍ່ມີຜູ້ໃດເອີ່ຍເຖິງ ທີ່ບໍ່ມີຜູ້ໃດທຳຂ່າວ. ຄັນບໍ່ມີທີມງານອ້າຍນ້ອງຕຳຫຼວດທະຫານນີ້ ການທີ່ມາຢູ່ປ່າຢູ່ດົງແບບນີ້ ຫ້ວຍ ມັນກໍຖືວ່າຄວາມປອດໄພບໍ່ຄ່ອຍມີໃດ໋. ຢູ່ໃນຖ້ຳກໍວ່າບໍ່ປອດໄພ ຢູ່ທາງນອກກໍບໍ່ປອດໄພ ຍັງໄຄມີອ້າຍນ້ອງຕຳຫຼວດ ມີອ້າຍນ້ອງທະຫານແບກອາວຸດ ຄຸ້ມກັນເກືອບວ່າຕະຫຼອດ 24 ຊົ່ວໂມງເນາະ ແລະ ຫຼັງຈາກພາລະກິດຖືກຖອດຖອນໄປ ຫຼາຍຄົນກໍສົງໄສວ່າຍັງມີຄົນລາວເຮັດນູ້ນນີ້ນັ້ນ ດູດ ເພິ່ນກໍບອກວ່າຍັງມີຄົນລາວເຮັດຢູ່ ມີອ້າຍນ້ອງຕຳຫຼວດ ອ້າຍນ້ອງທະຫານ ແລ້ວກໍປະຊາຊົນຊາວບ້ານເຮັດຢູ່ ແຕ່ວ່າບໍ່ໃຫ້ມາເຮັດຢູ່ບໍລິເວນໜ້າຖ້ຳ ເພາະຄັນວ່າມາຢູ່ບໍລິເວນໜ້າຖ້ຳ ບໍ່ມີປະໂຫຍດຫຍັງ ເພາະມັນເຂົ້າຖ້ຳບໍ່ໄດ້ ຖ້ຳຊິຖະຫຼົ່ມ ນ້ຳຍັງຫຼາຍ ມັນເຂົ້າຖ້ຳບໍ່ໄດ້. ເຂົ້າຖ້ຳບໍ່ໄດ້ ກະເລີຍໃຫ້ທີມງານອ້າຍນ້ອງກັບຊາວບ້ານ ໄປຢູ່ບໍລິເວນທາງດ້ານຂ້າງ ບ່ອນທີ່ໄປຈົກເອົານ້ຳອອກ ໄປດັນຕານ້ຳໃຫ້ມັນເປີດຕານ້ຳອອກ ພາກັນໄປພຸ້ນ ໄປຂວດ ໄປເຈາະຮູຢູ່ພຸ້ນ ປັດຈຸບັນນີ້ນະ. ສຳລັບເຂດໜ້າຖ້ຳ ປ່ອຍໃຫ້ມັນວັງເວຢູ່ຫັ້ນແຫຼະ ເພາະມັນເຂົ້າມັນອອກກະຍາກ. ທີມງານມານອນຢູ່ທາງນອກດີກວ່າ ແລ້ວກະຍ່າງລຽບຕີນພູລົງໄປ ຍ່າງລຽບຕີນເຂົາ ເພາະມັນຢູ່ຄົນລະຈຸດກັນເດ້ ບ່ອນທີ່ປ່ອຍນ້ຳອອກຢູ່ໃຈກາງຖ້ຳ ຢູ່ຄົນລະຈຸດ ມັນກໍເລີຍເຮັດໃຫ້ໜ້າຖ້ຳກາຍເປັນເມືອງບັງບົດໄປທັນທີ ກາຍເປັນໝ່ອງທີ່ວ່າເບິ່ງແລ້ວຄືຊິມີອາຖັນ ແຕ່ວ່າຍັງມີອີກສອງຄົນເທົ່ານັ້ນທີ່ບໍ່ຢ້ານ ເມຍຂອງສອງຄົນທີ່ຕິດຖ້ຳ ເຈຍລູກນ້ອຍມາ ບໍ່ຢ້ານບໍ່ກົວ ມາເຊົ້າມາແລງ ມາເຊົ້າມາແລງເນາະ ດ້ວຍຄວາມຄິດຮອດ ແລະ ຄິດເຖິງຜູ້ທີ່ເປັນສາມີ. ໂອ້ ເວົ້າມາແລ້ວເຈັບໃນອົກຈຸກໃນໃຈ ທ່ານຜູ້ຊົມ FC ແຟນຄລັບ ກໍຫວັງວ່າທຸກຄົນຈະກົດໄລກົດແຊຄລິບນີ້ໄປຫຼາຍໆ ເພື່ອເປັນກຳລັງອົກ ເພື່ອເປັນກຳລັງໃຈ ແລະ ເພື່ອສົ່ງຄວາມເປັນຫ່ວງເປັນໃຍໃຫ້ຄົນທີ່ຢູ່ໃນຖ້ຳ ໃຫ້ເຂົາເຈົ້າລອດອອກມາຢ່າງປອດໄພແບບມີປາຕິຫານເກີດຂຶ້ນອີກຄັ້ງໜຶ່ງກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.